ສະບາຍດີ ສະຫວັດດີພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍເນາະ. ພົບພໍ້ມື້ນີ້ກະມາຈັບສັງກະສີຊ່ອຍນ້ອງເຂີຍພີ່ນ້ອງເອີຍ. ກະຄົບທີມຄືເກົ່າເນາະ ໝູ່ບ້ານເຕົາຖ່ານພີ່ນ້ອງເອີຍເນາະ. ຫົວນ້ອງສາວກຳລັງຊິເຮັດຫຍັງກິນ? ສະບາຍດີ ໜຶ້ງເຂົ້າ ກຳລັງຊິໜຶ້ງເຂົ້າ ແລ້ວກະອ່ອມໝາກໂຕນພີ່ນ້ອງ. ມື້ນີ້ໃຫ້ສາວລາຕີເພິ່ນເຮັດເນາະ ເປັນສູດຂອງເພິ່ນເອງພີ່ນ້ອງເນາະ. ແຊບບໍ່ແຊບກະລໍລຸ້ນນຳກັນພີ່ນ້ອງເອີຍ. ແຊບຢູ່ແລ້ວເນາະ. ມື້ນີ້ຫັ້ນບ່າວພາມີຊິເຮັດວຽກພີ່ນ້ອງເອີຍ ຊ່ອຍນ້ອງເຂີຍເພິ່ນຈັບສັງກະສີເນາະ ເພິ່ນເປັນຄົນຕອກພີ່ນ້ອງ ໃຫ້ນ້ອງລາຕີເພິ່ນເຮັດກິນ ເພາະວ່າບ່າວພາມີກຽມມາມື້ນີ້ໃຫ້ພີ່ນ້ອງເອີຍ. ບັກຫຸ່ງກໍມີແຕ່ໄປຊື້ນຳປ້າບົນຫັ້ນແຫຼະເນາະ. ຜັກອີ່ຫຍັງກໍລ້າງມາເບິດແລ້ວພີ່ນ້ອງ ມາແຕ່ເຮືອນພຸ້ນແຫຼະ. ຊິອ່ອມໃສ່ກະດູກອ່ອນໝູພີ່ນ້ອງ ເພາະວ່າບ່າວພາມີເອົາມາແຕ່ເຮືອນພຸ້ນແຫຼະເນາະ. ໂດຍ ຈັ່ງໃດກໍຂອບບຸນຂອບຄຸນເບິດທຸກທ່ານນະພີ່ນ້ອງເດີ ທີ່ຮັບຊົມຄລິບເນາະ ແລ້ວກໍບໍ່ຂ້າມໂຄສະນາພີ່ນ້ອງ. ໂດຍ ທາງຫຼັງກໍຍັງເຮັດກິນຢູ່. ມື້ນີ້ແດດພີ່ນ້ອງ ປາໂທ້ ແດດແຈ່ມ. ສະບາຍດີເດີ ບໍ່ເກັ່ງເດີ. ສະບາຍດີເດີ. ໂດຍ ສະບາຍດີເດີພີ່ນ້ອງ ສະບາຍດີ. ພົບພໍ້ກັນຄືເກົ່າ ທີ່ບ້ານແມ່ຕູ້ຄຳ. ມື້ນີ້ແບັດຂ້ອຍຄົບມື້ນີ້ ພາວເວີແບັງ. ໂອ້ຍ ຕຽມພ້ອມແລ້ວຊ່ວງນີ້. ປະໄວ້ຊື່ໆ ມັນກໍເບິດ. ກຳລັງອັນນັ້ນພີ່ນ້ອງເອີຍ ຕໍ່ໄມ້ເອົາ ມັນຫ່າງ ມັນຫ່າງ ໄມ້ມັນກົດລົງ ແຕ່ງພີ່ນ້ອງ ຕູບແຕ່ງ ໄມ້ອັນນີ້ເນາະ ໄມ້ ແມ່ນ ເພື່ອເພິ່ນຊິແທກໄດ້ພີ່ນ້ອງເອີຍ ແທກຄັກ ເພື່ອບໍ່ຢາກໃຫ້ມັນດຸ້ງ ໃຫ້ມັນຕົງຫັ້ນນະ ໃສ່ຜຽກຄັກແນ່ ກໍຢາກເຮັດຄັກໃຫ້ແມ່ເຖົ້າຫັ້ນແຫຼະພີ່ນ້ອງເອີຍ. ເລີ່ມມຸງແລ້ວ. ສະບາຍດີເດີທາງພີ້ເດີ. ສະບາຍດີແມ່. ໂດຍ ໃຫ້ເບິ່ງດູນາຍໝາກໂຕນນະເອີຍສາ ເອົາໄວ້ປູກ ຫວ່ານໃສ່ເບິດເດີລາຕີ ແຖວເຕົາຖ່ານເຈົ້ານະເບິ່ງ. ນີ້ ປີນີ້ມັນບໍ່ອອກ ປີນີ້ນະ ປີໜ້າພຸ້ນແຫຼະ. ເດ້ ໃນ ຝົນຍັງຕົກເລີຍໄດ້ເດ້ ແກະໄວ້ເດີ. ຖ້າຝົນ ບໍ່ເຊົາ ແກະໄວ້ ຕາກໄວ້ ດິນມັນບໍ່ ດິນມັນເຢັນແຫຼະ. ຈັກໜ້ອຍນີ້ເຂົ້າພັນສານີ້ປູກບໍ່ໄດ້ ຊ່ວງນີ້ຍັງໄດ້ຢູ່ ເພາະວ່າຍັງບໍ່ໄດ້ເຂົ້າພັນສາ. ປູກແລ້ວເກັບເດືອນ 2 ບັດ. ເອີ ສ່ວນຫຼາຍຖ້າປູກຍາມນີ້ ຖ້າປູກນີ້ເປັນ ງົວຫາບໍ່ກິນ ງົວຄວາຍບໍ່ກິນ ແບ້ເບີກໍບໍ່ກິນ ບໍ່ກິນ ປູກຖິ້ມໄວ້ໂລດແຫຼະ. ແມ່ຕູ້ກໍຖິ້ມໄວ້ແຫຼະ ປູກແຖວນີ້ແມ່ເຖົ້າ ອ້ອມເບິດເຮືອນແຖວນີ້ຫາປູກໄວ້ໂລດແຫຼະ. ເຮົາເອົາໄວ້ຫຼາຍແລ້ວເຮົານະ ມາຜັດກ່ອນ ມານຳກໍບໍ່ໄດ້ປູກລະ ຈັກເທື່ອເລີຍ ປູກແຕ່ໝາກ ເກີດແຕ່ໝາກບວບບໍ່? ກ້າກໍກ້າຊື່ຫ້າງ ຍັງເປັນຢູ່ບັດ. ເຮັດກິນຢູ່ຕຽງພີ້ພີ່ນ້ອງເອີຍ ມື້ນີ້ຮະ ທີມງານໝູ່ບ້ານເຕົາຖ່ານ ພວກເຮົາສາມັກຄີພີ່ນ້ອງເອີຍ. ປະພີ່ນ້ອງເອີຍ ຜູ້ສາວແຫຼມນ້ອຍຂຶ້ນເລີຍ ໃຫ້ບ່າວເກັ່ງເປັນຄົນຕອກ ເຮົາຈັບໃຫ້ກໍໄດ້ເນາະ. ເອີ ປະພີ່ນ້ອງເອີຍ ຕູບໃຫຍ່ຄັກຂອງແມ່ຕູ້ນີ້ ເພິ່ນເນັ່ງເພຍຄັກແນ່ພີ່ນ້ອງເອີຍ. ຫຼັງທີຫົກຂອງຜົນງານບ່າວເກັ່ງ ແມ່ນບໍ່ ຫຼັງທີຫ້າ ຂ້ອຍນັບເດີ ຫ້າໃນໃສ ອາດຈະລອງໄລ່ເບິ່ງດູ. ບໍ່ຮອດ ໜຶ່ງ ສອງ ຕູບຂ້ອຍກໍສອງຫຼັງແລ້ວເດ້ຫະ ຂອງເຈົ້າສອງ ເອີ ຂອງເຈົ້າສາມ ເອີ ສາມ ສີ່ ພໍ່ເຖົ້າຄູນ ຫ້າ ແມ່ເຖົ້າຄຳ ຫົກ ສາວນ້ອຍ. ເຈົ້າວ່າບໍ່ຮອດບໍ່? ເອີ ລືມໄລ່ຂອງ ນີ້ ສາວນ້ອຍ ລືມນີ້ ລືມໄລ່ນ້ອງໜ້ຽວ. ໂອ້ ລາວລ້ຽງຄວາຍຢູ່ບ້ານລາວພຸ້ນ. ຢຸດກ່ອນ ຢຸດກ່ອນ ຢຸດກ່ອນ. ເດ້ ລາວກໍພັບເຂົ້າພີ່ນ້ອງເອີຍ. ຖ້າຍື່ນສັງກະສີຢູ່ລຸ່ມເນາະ ໜັກກະໂຕພີ່ນ້ອງເອີຍ 50 ກວ່າໂລ. ໂອ້ຍ ຢູ່ເຮືອນຂ້ອຍຍັງມີແຕ່ຂ້ອຍຂຶ້ນໄດ໋ ຂ້ອຍໂຕເບົາ. ຕອກຂອງຕົວເອງນະບໍ່ເປັນຫຍັງ ປອກໆລົງຢູ່ຊື່ໆ ເຮັດຕະປູງ່ຽງໜ້ອຍໜຶ່ງກໍວືດໄປເລີຍ. ສັງກະສີບໍ່ກ້າຕອກເດ້ ຂອງແມ່ເຖົ້າຢ້ານມັນຮົ່ວ. ກັບໄມ້ມັນ ອັນບໍ່ໄດ້ຊື່ພີ່ນ້ອງເອີຍ ຄືເຮົາບໍ່ເປັນນີ້ແຮງແລ້ວແຫຼະ ຄົດໜ້ອຍໜຶ່ງແລ້ວກໍຮົ່ວແລ້ວໄດ໋ເນາະ. ກໍເທວຊິໄປວຽກ ແລ້ວກໍເລີຍໄປແວ່ສົ່ງ. ເອີ ໜີບເຂົ້າດູຫະ ນີ້ໃສ່ ໃສ່ນີ້ ໃສ່ມາ ນີ້ບໍ່? ເອີ ຕອກເອົາພີ່ນ້ອງເອີຍ ແຕ່ວ່າບັດເຮົາແອ້ມຜັກກະຈາດນີ້ ເຮົາຊິຊື້ອັນນັອດມາຍິງເອົາ ຄືຕູ້ບ່າວພາມີຫັ້ນເນາະ. ແມ່ນ ມັນງາມ ກັບຊື້ໄມ້ກະແພງ ກະ ຄັນມາສົມທຽບ ໄມ້ນະແພງກວ່ານັອດພີ່ນ້ອງ. ໄມ້ມັດລະແສນບໍ່? ມັດລະແສນ ກະມີແຕ່ຫ້າລຳ ຫ້າເສັ້ນໜຶ່ງ. ແມ່ນ. ຕອກເອົາເພື່ອຄວາມແໜ້ນໜາແມ່ເຖົ້າເອີຍ. ບັດໄປຊື້ໄມ້ສັງໄພກະໄມ້ລຳ 20 ພັນ ແຮ່ງຊິເບິດຫຼາຍ ຊື້ຕະປູໂລໜຶ່ງກະສ່ຳຊິຕອກ. ແມ່ນຫັ້ນແຫຼະ ເພິ່ນຍັງແປງຢູ່. ແມ່ນ. ສັງກະສີນີ້ເບື້ອງໜຶ່ງແປດແຜ່ນພີ່ນ້ອງເອີຍ ລວມເບິດ 16 ແຜ່ນ. ຮະ? ວ່າເຮົາແນມເບິ່ງນະ ພວກບ່ວງສັງກະສີຄືໜ້ອຍ. ບໍ່ຮູ້ລະ ເພິ່ນໄລ່ສ່ຳນີ້. ທາງເບິ່ງນີ້ລະ. ແມ່ນຫັ້ນແຫຼະ ບໍ່ພໍກະຊື້ຕື່ມພີ່ນ້ອງເອີຍ. ກວ້າງເນາະ ຄືນ້ອຍແທ້. ເອົາ ສັງກະສີຂ້ອຍຍັງອັນ 19. ບໍ່ວ່າຢ້ານ ຂ້ອຍຢ້ານເຈົ້າເຫຼື້ອມຫຼາຍຮ່ອງນະ. ບໍ່ ຮ່ອງດຽວ. ບໍ່ໄດ້ເຮືອນສາວສາຫັ້ນໃດ. ທາງຫົວນັ້ນເກົ້າ. ຢ້ານວ່າເຫຼື້ອມຮອດສອງສາມບໍ່ຈັກ ສາມສີ່ຮ່ອງບໍ່ຈັກ. ແດດ ແດດ ຖັງສັງກະສີມາໃສ່ແລ້ວບັດນີ້. ພໍດີເປັນແສງເດ້ ໜ້າຂາວ. ວ້າວ ໝໍ້ແກງໝາກຜັກ. ສາວລາຕີແກງໝາກຜັກມື້ນີ້ຮະ. ມາແລ້ວບໍ່ເຈນາ ແຕ່ວ່າ ມາແລ້ວ ໄດ້ເງິນ 70 ພັນ. ເທົ່າໃດ? 70 ພັນ. ປຸຍ 50 ໂລ. ໃຊ້ວ່າປຸຍ 10 ໂລ ເພິ່ນວ່ານະ ເພິ່ນ ເອີ ເຈົ້າເອງວ່າ 10 ໂລ ວ່າເຮັດປຸຍນະ ຊິເຈົ້າກໍເຮັດມຸງ 10 ໂລນີ້ແຫຼະ. ເອີ ໄປ ຄືວ່າ 50 ເອົາຕົວະປານາງເລີຍ ເຈ້ຍ ໄດ້ຄາວດຽວມັນກໍແລ້ວນະ. ໂອ້ຍ ສອບໜຶ່ງຊິເດີນຫຍັງຄາວດຽວ. ຫວານຈາກ ຈາກໄວ້ໂລດເລີຍ. ໃຫ້ມັນທົ່ວຄູ່ໄຮ່ແລ້ວກໍແລ້ວແຫຼະ. ແມ່ນຫັ້ນແຫຼະ. ໄຮ່ດຽວນະລາວໃຫ້ໃສ່. ເອີ ໄປກະຫວ່ານຢາ. ປ້າເນາະ ໄຮ່ລະສອບ. ໄດ້ຢູ່ ອັນປຸຍນະມັນ ນັ້ນ. ຂ້ອຍບັດມິນໄດ້ແທ້ແຫຼະ ຄັນຖືກປຸຍນະ. ມືນີ້ນະ. ບໍ່ ໄມ້ມັນອັນນັ້ນເນາະ ມັນບໍ່ອັນນັ້ນແຫຼະ ມັນ ເອົາໂຕນີ້ບໍ່? ຫັກຕໍ່ກັນນີ້ໄດ້ຢູ່. ໄອ້ດອກ ອັນນີ້ຂ້າງມັນ ເອົາມາຊາໆ ໂຕນີ້ໜັກກວ່າ. ອ່ະ ສາວແຫຼມ. ໄດ້ແລ້ວ ທາງທ້າຍໃຫ້ຕອກອີກ. ເອີ ຍັງເນາະ. ຕອກດູແຫຼມນ້ອຍ. ໂຊຝີມືດູແຫຼມນ້ອຍຮະ. ທີສອງກ່ອນ ໃຫ້ເພິ່ນລຽນລຳດັບທຳອິດ. ຂໍຢູ່ທາງລຸ່ມເອົາ. ຊິໄດ້ ຊິໄດ້ ດີບໍ່? ນັ້ນແຫຼະ. ເອີ ກ້ອນມະຍົມພູ້ ໂອ້ຍ. ບໍ່ໄດ້ເປັນໝາກຈັກເທື່ອ. ມຸມຕົວຜູ້. ພໍພາມີແຫຼະປູກນີ້ ພໍພາມີແຫຼະປູກນີ້. ເຮືອນຂ້ອຍກຳລັງໃຫຍ່ ເອົາໄປເຮັດ ເອົາໄປໃສ່ສົ້ມປາຫວານ. ເຮັດຫໍ່ສົ້ມເນາະ. ຕ້ອງຖາມສູດຕູ້ວີເດີ ຄັນຫໍ່ສົ້ມນີ້. ວ່າຊຸມນີ້ໄດ້ປາຄໍ່ຫຼາຍໆ ເປັນຕາເຮັດໄດ້ປານໃດ. ໄດ້ສອງໂຕເນາະ ເຮັດມັນບັກຫຼາຍ. ຕຳແຊບໄດ໋ ເຮັດຫໍ່ສົ້ມມັນບໍ່ຄາວໄດ໋ ບັດກິນນະແຊບ. ໃສ່ໃບໝາກຍອງ. ຄັກຊ້ຳແມ່ເຖົ້າເອີຍ ບາດນີ້. ສົ້ມໝູ ສົ້ມ ຕອກກະລະວັງພີ່ນ້ອງເອີຍ ເພາະວ່າອັນໄມ້ເຮົາມັນບໍ່ຊື່ເນາະ ບໍ່ເກັ່ງ. ໄມ້ບໍ່ຊື່ ແລ້ວກະຢ້ານມັນບໍ່ຖືກກັບໄມ້ ແລ້ວມັນຊິຮົ່ວພີ່ນ້ອງເອີຍ. ເພິ່ນເຂົ້າໄປເອົາຫຍັງເນາະ ອັນນັ້ນເນາະ. ບໍ່ຖືກກະຢ່າມັນ. ເອີ ລາວເຂົ້າໄປນອນບໍ? ເອີ. ນີ້ເອື້ອຍນາງເຂົ້າໄປນອນພີ່ນ້ອງ ນອນໃນປ່າ. ຍູ້ໄວ້ ມັນຍູ້ຫຼືໃຜຍູ້ໄດ້ນີ້? ເອີ ແປັບໜຶ່ງເດີ. ເອື້ອຍນາງ ຈະນອນບໍ? ນອນບໍ? ເອີ. ເອີ ຢ່າແລ້ວແຫຼະ. ປະຕູຄູນເມືອ ຈັບຫຼາຍແທ້ ສອງດອກກໍພໍແລ້ວ ຢູ່ເຂົາບໍ່ໄດ້. ເມືອລະນອນ ເມືອໄວແທ້ ນັ່ງຫຼັງອີກເນາະ. ໃຄແຕ່ມັນບໍ່ນອນເນາະ ອານົນນະ. ບໍ່ເກວວ່າຊິບໍ່ນອນໂລດໂມງນີ້ນະ. ແລງໄປຮັບ ອໍ ແລງ ໄປແລງໄປບໍ່ເກັບຂອງໄວ້ຢູ່ ມັນໄປ ຈັ່ງໃດບໍ່ໄປໂຮງຮຽນແລ້ວບໍ່ໃຫ້ໄປດອກ ເກັບຂອງຈ້າງ ກູກໍບໍ່ໃຫ້ໄປ. ແລມ. ດີ ໃຜ? ບໍ່. ຍື່ນໃຫ້ເລີຍບໍ່? ເອົ້າ ເຮົາມີຕັ້ງກ້ອງ. ມຸມນະ. ໄມ້ນະ ໄມ້ ເອົາເລື່ອງສັງກະສີ. ສັງກະສີແຫຼະ. ສັງກະສີໃໝ່. ມັນໃໝ່ເນາະ ຄືວ່າເອົາໃໝ່ນະ. ຂວດຈັກຫງາຍເດີ ແປງ. ແປງເອື້ອຍແຫຼມຜູ້ຢູ່ເທິງຫັ້ນ. ຫງາຍ ຫງາຍໃສ່ຂວາ ຜູ້ເອົາຂຶ້ນນີ້ມັນບໍ່ຈັກຂວາບໍ່ຈັກຫງາຍເດ້. ແຕ່ກີ້ນະຂ້ອຍບໍ່ໄດ້ຮູ້ເດ້ ຂ້ອຍຮູ້ເອງ ຂ້ອຍນະຂ້ອຍບໍ່ໄດ້ສົນໃຈ. ກວບສະເລີນບໍ່? ກວບຕໍ່ກັນຕໍ່. ເອີ ອັນນີ້ຫາລ່ອງເທິງຫຼືລ່ອງລຸ່ມນີ້ນະ? ລຸ່ມບໍ່? ຕາຫຼັງກະສີ ຕາຫຼັງກະສີ ຕາມາກະສີ ຫງາຍຈະຫງາຍ ປ້ຳຈະປ້ຳກໍໄດ້ເບິດ. ດຽວນີ້ນະມັນຢາກງໍໄປແຕ່ມັນບໍ່? ອີຫຍັງເຂົ້າປາກ. ໂອເຄ ໄດ້ແລ້ວບໍ່? ໄດ້ແລ້ວ ໄດ້ແລ້ວບໍ່ເອື້ອຍສາ? ງາມແລ້ວເນາະ. ທາງເທິງມັນໄດ້ ແຕ່ທາງລຸ່ມມັນກໍໂອເຄ. ຕ້ອງຍຶດໄວ້ກ່ອນນະ. ເອີ ລອງຕອກວ່າບັດ ໄດ້ປະ? ເອື້ອຍແຫຼມບໍ່? ເອົາ ໂຊຝີມືເດີເອື້ອຍແຫຼມ. ປະເລີຍບໍ່ນີ້ທຶມ? ເອີ ຕອກກໍຕອກຢູ່ພຸ້ນແຫຼະ ມັນຮົ່ວ ມັນກໍມີບັນຫາ ມີນອກຕູດແລ້ວ. ເອີ ຫາບໍ່ໄດ້ຍິງແຫຼມ ໃສ່ຖົງຢາງ. ຄົນຕີອັນນີ້ມັນຢາກເຈືອກ ຄັນບໍ່ຄົງແມ່ເຖົ້າຄຳນະ ຄົນຕີເຫຼັກ ບໍ່ມີ ເອົາໄວ້ ມັນບໍ່ຢາກ ໂອ້ຍ ຄອກໄກ່ໄປທຳມະໄປຕອກເລີຍ. ໂອ້ຍ ຢູ່ໄກ່ລະ ລະຈົນວ່າເມື່ອຍຂາຍໄກ່ລະ. ອ້າວ ສອງພີ່ນ້ອງນີ້ ຊິເຫັນຮຸ່ງຢູ່ບໍ່? ຄອນກໍໄດ້ ບ່ອນອັນນັ້ນ ບ່ອນຈອດສັງກະສີແຫຼະ ບ່ອນກວດຄືກັນ. ບາບໍ່? ບໍ່ ຕອກໃສ່ໂຄມມັນກໍໄດ້. ເອົ້າ ໂດນຫຼັງ ອ່ະ ຕອກດູຫາ ຕອກກ່ອນ ຊິແນມນີ້ ຢ້ານແລ້ວ ຢ້ານແລ້ວ. ວ່າຊິຕອກໃຫ້ມັນເຊິ່ງຮ່ອນດຽວກັນເລີຍ. ຂ້ອຍຊິຈັບໄປທາງລຸ່ມດອກຂ້ອຍ ເຊິ່ງຢູ່ທຶມເອີຍ. ໄດ້ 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 ໂຕນີ້ຄືວ່ານັ້ນແຫຼະ ຫຼຸດພົ້ນບໍ່ຢາກໄດ້ແຫຼະເນາະ. ງົມເອົາ ມັນບໍ່ໄດ້ໄປຕາມແລວໄດ໋ ມັນໄດ້ສູດງົມແຕ່ນີ້ເດ້. ງົມເອົາ. ເອົາດ້າມມັນເຄາະກ່ອນ. ເອີ ນີ້ເອົາທາງແປ ປອກ ປອກ ໄດ້ບໍ່? ທາງແປມັນບໍ່ ເອົາສະຫຼຽງອັນດ້າມນະ. ເອີ ແຮງໆ. ເອີ ຖືກຢູ່ ມັນຕົກ ຕົກ ຖືກແລ້ວ ມັນເປັນຫຍັງຊິບໍ່ຖືກ? ຢ້ານວ່າມັນບໍ່ຖືກ. ເອີ ເກັ່ງໆ ຕົບມື ຕົບມື ອາແຫຼມ. ພໍໄກ່ຕົວເອງນີ້ບໍ່ໄດ້ເວົ້າ ຕອກມາ ຈັກຄວາມບໍ່ຈັກຫງາຍ ເດີບໍ່ຈັກ ເອີ ຈັກຄວາມຈັກຫງາຍ ໄກ່ກໍເບາະໄດ້ຢູ່ດຽວນີ້ກໍ ມັນກໍໄດ້ຢູ່. ຫຼາຍຢູ່ບໍ່ໄກ່ ປັນໃຫ້ເດີ. ເຈົ້າຊິລ້ຽງໄກ່ບໍ່ເອື້ອຍສາ? ມັນກຳລັງເທ່ ຊິຊື້ດອກ ຊື້ຫຼາຍ. ບໍ່ຖືກເຮີ້ຍ ຫຍັບເຂົ້າໄດ້. ປະເລີຍ ຊັ້ນນະ ປະເລີຍ ບໍ່ເອົາອອກກໍໄດ້. ເບິ່ງ ດອກໄມ້ເລີຍ. ເປັນຫຍັງ ຖືກບໍ່? ຫາກບໍ່ຮົ່ວດອກ ມັນຢູ່ນອກພີ້. ເອີ ງຽບໃສ່ກໍໄດ້. ຮະ? ງຽບໃສ່ກໍໄດ້ບໍ່? ໄດ້ ມັນຢູ່ນອກແລ້ວ ນັ້ນຫຼັງຄາເຮືອນນະ. ງຽບເອົາ. ເອີ ໄດ້ຢູ່ດອກ. ຫົວມັນກໍບໍ່ຫົວ. ຫົວໃສ່. ເກັ່ງ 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 ເກັ່ງ. ບໍ່ຫົວດອກ. ເກັ່ງຫຼາຍ ເກັ່ງຫຼາຍ. ຂ້ອຍກໍຍັງຢາກຊື້ໃສ່ຄືກັນຫັ້ນແຫຼະ ຂ້ອຍກໍຢາກໄດ້ຕື່ມ ເພາະວ່າມັນ ໂອ້ຍ ເຈົ້າກໍມັນມີໄຂ່ ມັນມີແມ່ ມັນຊິໄປຊື້ພຽງປານໃດ ມັນກໍອອກແມ່ແຜ່ລູກ. ຢາກໄດ້ຫຼາຍໄວເດ້. ໄກ່ຂອງລົດໂຕດຽວຕອດປອດ ບໍ່ມີຮອດຄູ່ ບໍ່ມີຮອດຫຍັງ. ບໍ່ ໄມ້ນີ້ກໍໄດ້ 10 ປາຍ 10 ບີບມາແນວນີ້ 12 ຜັກຢູ່ໃນຫາກໍໄດ້ 10 ໜ່ວຍ ແລ້ວກໍຜັກ ປາຍໂຕນະ ໂຕບໍ່ມາໃໝ່. ກ້ອງນີ້ກໍລະດັບລາຍການໂຫນກະແສພຸ້ນ ອັນທຸກມຸມ. ນີ້ ນີ້ ເອົາຈີ້ມໃສ່ນີ້ ຖ້າມັນມີ ມັນຈະໄດ້ ເອົາ ມີແຕ່ຫົວ. ຕຶ້ງ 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 ໃສ່ໄປເບິດເລີຍ. ນີ້ ແບບນີ້ ມາໃກ້ນະນີ້ ໃຄແນ່ ງົມຖືກ. ເທິງ. ຂ້ອຍບໍ່ເຫັນ ຍາກເດີພີ່ນ້ອງ ເວົ້າອີ່ຫຼີກໍບໍ່ເຫັນ. ແນວມັນຢາກອັນນັ້ນເນາະ ມັນມີແນວເກົ່າ. ເອີ ແຕ່ບາງທີມັນເປັນດອນໆ ເຮງໆ ເຂົາ ເຈົ້າເບິ່ງທາງລຸ່ມ. ມາ ຂ້ອຍຊິເບິ່ງທາງລຸ່ມ ເອົາທາງເທິງຫຼືທາງລຸ່ມ? ນີ້ລອງກວບ ໄດ້ແລ້ວເນາະ ລອງກວບ. ເອີ ມັນເຊິ່ງກັນ ຕົງ ເອົາ ມັນຕ້ອງສາມຄົນເດ້ ມັນຈັ່ງຄັກ ມຸງສັງກະສີນີ້. ແມ່ນຫັ້ນແຫຼະ ຄືຂ້ອຍນີ້ແນ່ທາງລຸ່ມ ເຫັນບໍ່? ບ້ານໂລດເນາະ. ໜຶ່ງ ສອງ ສາມ ໄດ້ເດ້. ນັ້ນແຫຼະ. ໄລ່ຖືກຢູ່ດອກ ບໍ່ພາດດອກ. ແປດຢູ່ດອກ ພໍກັບແຜ່ນ ແຜ່ນໜຶ່ງຍັງບໍ່ພໍກະ. ແມ່ນຫັ້ນແຫຼະ. ຂ້າງໜຶ່ງກໍພໍແລ້ວກໍພໍ. ເອີ ເພາະວ່າມັນກວ້າງທັງລຸ່ມທັງເທິງ. ບລາວນີ້ຄັນແມ່ນຄັນຫ້ອງວ່ານີ້ ເຫຼືອເປັນບ່ອນນັ່ງ ເປັນຫຼາຍ ມີປ່ອຍໂລ່ງບັດນີ້ນະ. ປ່ອຍໂລ່ງເລີຍ ບໍ່ໄດ້ຄັນນະ ປ່ອຍໂລ່ງ. ເອງລະທາງໃນນະ ເຂົາຕັ້ງຄັນ. ໂອ້ຍ ນອນໄປວັນນັ້ນແລ້ວນະ. ຫ້ອງສ່ວນຕົວເລີຍນະ. ໂອ້ຍ ອັນນີ້ເອື້ອຍແຫຼມມາ ເສຍດາຍ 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 ອ້າຍເອົາເມຍກ່ອນ ບໍ່ງາມນອນ ຕອນອ້າຍບໍ່ມີ ນີ້ ຍັງໄດ້ງົມຫາໃໝ່ ງົມ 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 ງົມ. ຖືກນາບັດນີ້ນະ ເປະແລ້ວ. ໂອ້ຍ ນີ້ຖືກແຍ່ ຖືກເຈົ້າ ດີຄືນ ເອົາດ້າມມັນຕອກລົງໃຫ້ກ່ອນ. ແມ່ຖືກໄມ້ແລ້ວກໍຍັງດອນຂຶ້ນມາ ພໍດີເໝາະເຈາະເລີຍກັບໄມ້. ໂອ້ ເກັ່ງເດີແຫຼມນ້ອຍນີ້ ສົມກັບວ່າເມຍຊ່າງ ເມຍຊ່າງຂາວ ຊ່າງຂາວ. ຍືດດຶງຍືດໆອອກມາໃນຫຼັງກະຊິຈັກໜ້ອຍ. ມັນຊິບໍ່ຕົງແທ້ບໍ່ຕິ? ຈັບເອົາໂລດເນາະ. ຈັບແລ້ວກໍບໍ່ຕົງເພິ່ນວ່າ. ຕົງ. ເອົ້າ ບໍ່ຕົງບໍ່? ເກັ່ງເນາະ. ເຮົາກໍບໍ່ເຄີຍມຸງສັງກະສີ ສະແລມຂ້ອຍຕອກນະ ບໍ່ໄດ້ຈຳເຫຼັກປູເລີຍ ຂ້ອຍເຮັດນະ. ຈຳເລີຍຈົນອັນນັ້ນເລີຍແມ່ນບໍ່? ຂ້ອຍກໍເຄີຍຄືກັນ. ເຈົ້າເຄີຍ ເຈົ້າຮູ້ບໍ່? ຍາມຂ້ອຍບໍ່ຮູ້ທຳອິດ ຂ້ອຍບໍ່ຮູ້ທຳອິດ ຂ້ອຍຕອກ ບໍ່ໄດ້ຕອກໃນນູນແມ່ນພີ່ ຂ້ອຍບໍ່ຕອກ ແຕ່ກີ້ນະ ຂ້ອຍບໍ່ໄດ້ຮູ້ໃດ໋. ຕອກບໍ່ໄດ້ກໍຈະຈຳມັນສັງກະສີ ຕອກຢູ່ໃນຮ່ອງອັນນີ້ມັນແຫຼະ ຄືວ່າຕອກໃນນີ້ມັນກໍບຸ້ມລົງແລ້ວວະ. ເອີ ຕົວເອງລະມາຕອກຢູ່ອັນນັ້ນມາ ໂອ້ຍ ໂອ້ຍ ຕອກ ຕອກຈຳ ງາມ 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 ສວຍງາມແຮງ ຕູ້ແມ່ຕູ້ຄຳ. ມັນໃຫຍ່ຢູ່ ມັນ ເອົາອີກບໍ່? ມັນຍັງເຫຼັ້ມໜຶ່ງບໍ່ແມ່ນບໍ່? ບໍ່ ພໍແລ້ວ ໂຕໃໝ່ຊ່ອນມາ ບາໄປ ຕອນນີ້ມັນກໍມີປັນຍາສອນແລ້ວລະ. ເອົາອີກບໍ່ແຜ່ນໜຶ່ງນະ? ເອີ ເອົາມາບັດນີ້. ຍັງ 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 ຍັງໄດ້ທັງເທິງ ຍັງບໍ່ໄດ້ຕອກ. ຢູ່ໂຕໃດເນາະບາດ? ອ່ະ ຫຍັບມາຫຼາຍເດ້ ຂ້ອຍບໍ່ຢາກໄດ້ຊັອດເຈົ້ານະຕອນນີ້ຫະ. ເອົາສັງກະສີຂຶ້ນລົງໄປຍາມ ເດີ ໂຕນີ້ ໂຕນີ້ກວບລົງ ຮ່ອງນີ້ກວບລົງ ຮ່ອງນີ້ກວບລົງ ເບິ່ງເດີ. ໄດ້ບໍ່? ຍົກຂຶ້ນມາພຽງ ເຊື່ອງແລ້ວລະບໍ່? ເຊື່ອງແລ້ວທາງຂ້ອຍນະ. ຈັກແລ້ວທາງເຈົ້າ ບອກທາງຕະກຽງໜ້ອຍໜຶ່ງ ໄດ້ແລ້ວບໍ່? ແຈ້ງຢູ່ບໍ່? ແຈ້ງແລ້ວ ເບິ່ງເຮືອນຕູ້ຄຳນີ້ ແຈ້ງແລ້ວວ່າ ອັນຮົ່ມແລ້ວ ແດດ ຮົ່ມແລ້ວກໍແດດ. ເອີ ຂຶ້ນກິນເຂົ້າຢູ່ຕູບໄມ້ນີ້ບໍ່ນີ້ນະເນາະ. ພວກກໍຂຶ້ນເທິງເລີຍ ແດງຈັງກລຶກ ເອີ. ເຂົາເບິ່ງ ໄດ້ບໍ່ເອື້ອຍສາ? ແນວບໍ່ເກັ່ງ ບໍ່ເກັ່ງບ້ານນາ ບໍ່ເກັ່ງບ້ານນາ ເປີດໃຫ້ແລ້ວບໍ່ນີ້? ເອີ ໝາກກະທັນ ບໍ່ແມ່ນ ຍັງອີກສອງແຜ່ນແມ່ນບໍ່ຂ້າງນະ? ທາງນະ ສາມ ມັນໄດ້ຂ້າງໜຶ່ງພຸ້ນແຫຼະ ຈັບໃຫ້ເຂົາກ່ອນພີ່ນ້ອງເອີຍ ສຽງດັງບຶມປ້ຳບຶມປ້ຳແດ່ເດີພີ່ນ້ອງເອີຍ. ຈັ່ງໃດກໍເບິ່ງໃຫ້ພວກລູກພວກຫຼານແດ່ເດີພີ່ນ້ອງເດີ. ມານີ້ມັນກໍຄົດເປັກເຂົ້າມາບາດດຽວເດ້. ເອີ ເບິ່ງໃຫ້ລູກຫຼານແດ່ເດີພີ່ນ້ອງເດີ. ບໍ່ມີດອກ ຂີ້ຕົມໜໍ່ໄມ້ ແມ່ນ ໂອ້ ກໍຍັງບໍ່ໄດ້ພາດຈັກດອກໃດນີ້ນະ. ທາງບ້ານຂ້ອຍບໍ່ໄດ້ແມ່ນຂີ້ດິນ ບໍ່ມີຮອດໃຫ້ຕັດ ແຕ່ໄມ້ໄຜ່ບ້ານ ຕອກເລີຍ ໂຕໃນມືລາວຈັບໄວ້ ມີແຕ່ໄມ້ໄຜ່ບ້ານ ຕອກດູເຈ້ແຫຼມ. ເອີ ຂ້ອຍຫາ ລາວໄດ້ປະສົບການຈາກຜົວພີ່ນ້ອງ ເອື້ອຍແຫຼມກໍໄດ້ ເພິ່ນກໍຮຽນຮູ້ໄປທີລະໜ້ອຍເນາະ. ແມ່ນບໍ່ເອື້ອຍແຫຼມ? ແມ່ນບໍ່? ເຈົ້າກໍຮຽນຮູ້ໄປທີລະໜ້ອຍຫວາ ເຮົາແລ້ວບໍ່ມີຄົນສອນເດ້. ບໍ່ມີຄູ ເນາະ. ເພິ່ນກໍຜົວມາເຮັດວຽກ ຜົວເພິ່ນກໍສອນ. ໄດ້ຢູ່ ໄດ້ບໍ່? ອ່ະ ມາໃສ່ໜ້າເລີຍ ແທກແລ້ວກໍເລື່ອຍກ່ອນບໍ່ນີ້ ບໍ່ໄດ້ຫຼາຍດອກ ເອົາພໍແຕ່ ອໍ ເຫຼື້ອມມາໃສ່ບາດດຽວ. ເອົາແດດອອກແລ້ວເດ້ ດຽວຝົນຊິຕົກມັນເມືອເນາະ. ບໍ່ຕົກ ມື້ຄືນນີ້ຝົນຕົກພີ່ນ້ອງ ມື້ຄືນນີ້. ເອົາແມ່ເຖົ້າຄືບໍ່ຕົກໃສ່ອີກໂຕນີ້ ຈັກແລະເຮືອນຊຸມເຮົາມັນຕົກເດ້ ຕົກ ເຮົາບໍ່ແຮງ ບໍ່ ທາງເຮົາແຮງເຕີບເນາະເອື້ອຍແຫຼມ. ຕົກນ້ຳ ຂ້ອຍວ່າຊິແຊັດຫາເຈົ້າຢູ່ ຕົກນ້ຳໃສ່ໄດ້ຢູ່ຖ້ວຍໜຶ່ງ ບໍ່ ມັນລະມອງ ທາງເຮືອນເຮົາແຮງເຕີບ ຄືນນີ້ຝົນຕົກ ໃສ່ຄ່າແຮງໜ້ອຍ ເອີ ຕົບມືໃຫ້ກຳລັງໃຈແຫຼມນ້ອຍພີ່ນ້ອງ ຄົນເກັ່ງ ແຫຼມນ້ອຍກັບເບົາເກັ່ງ ນ້ອຍສາວລາດ ແຫຼມນ້ອຍສາວລາວ ສາວລາດ ຂອງແອັບແດງເພິ່ນ. ແໜ້ນໜາ ໃສ່ເລີຍບໍ່? ບໍ່ທັນໄດ້ຕອກ ກົດອັນນີ້ແຫຼະ ຄືຝົນຊິຕົກນີ້ພີ່ນ້ອງເບິ່ງແດ່. ຄັນຝົນຕົກເຮົາກໍໄດ້ຢູ່ຂ້າງໜຶ່ງກ່ອນ. ເອີ ມື້ນີ້ກໍຄືຊິແລ້ວພີ່ນ້ອງ ໄປຕິດຕາມທາງຊ່ອງເບົາເກັ່ງເພິ່ນເນາະຕໍ່ໄປ. ຖືກບໍ່? ຖືກ ພໍດີ. ເອົາແນວລະ ມັນພຸ້ງບໍ່ໄດ້. ແມ່ນຫັ້ນແຫຼະ ມັນໄມ້ກົງເດ້. ໂຕນັ້ນກໍຮ່ອງເກົ່າບໍ່? ເອີ ອີກແຜ່ນໜຶ່ງພີ່ນ້ອງເອີຍ. ຮະ? ພໍດີໃສ່ເສັ້ນຂາດ ໃສ່ອັນນັ້ນມັນເປັນເດືອນ ພໍດີໃສ່ເສັ້ນຂາດ. ໄປຕຽມສະຖານທີ່ເອື້ອຍສາ ໄດ້ເວລາສັນ ກິນຢູ່ເທິງກໍໄດ້. ພອຍມາດູປະນາງ ໄມ້ກວາດມາ ຟອຍ ຟອຍ. ຝົນເພິ່ງຈະຂາດສາຍ. ຜູ້ ກ້ອງເຮົານະ ກ້ອງເຮົາຢູ່ເທິງພຸ້ນ. ອໍ ຄືຢູ່ສູງແທ້. ເກີບໃຜມາຢູ່ສູງແທ້ນີ້? ໄດ້ເວລາກິນເຂົ້າທ່ຽງ. ນະ ກວດເອື້ອຍສາ ນະ. ໄປພີ່ນ້ອງເອີຍເນາະ ຈັ່ງໃດຄລິບນີ້ ບ່າວພາມີກໍຊິໄດ້ຈົບຄລິບກ່ອນເດີພີ່ນ້ອງເດີເນາະ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງທີ່ເຂົ້າມາຮັບຊົມຄລິບເນາະພີ່ນ້ອງ. ພົບພໍ້ກັນທາງຊ່ອງບ່າວເກັ່ງພີ່ນ້ອງ. ສຳລັບຄລິບນີ້ໄປແລ້ວພີ່ນ້ອງເອີຍເນາະ. ສະບາຍດີເດີພີ່ນ້ອງເດີ.